ເຄເນາະ ກ່ອນຈົບຂໍ້ 13 ເນາະ ກະເຮົາມີຄຳຖາມເນາະ ທີ່ຈະຖາມນັກຮຽນເນາະ ຖາມນັກຮຽນ ກະເພື່ອວ່າເຮົາຊິໄດ້ຮູ້ຟີດແບັກບໍ່ ອັນໃດເຮົາຄວນປັບປຸງ ອັນໃດເຮົາຄວນເອົາໃຈໃສ່ ຊິປັບປຸງຫຍັງເນາະ ຊິປ່ຽນຫຍັງ ຫຼືວ່າຊິເສີມຫຍັງເຂົ້າໄປເນາະ. ສຳລັບຄຳຖາມລະແມ່ນວ່າ ສິ່ງທີ່ເຮົາຮຽນນີ້ເນາະ ຊິໄດ້ເອົາໄປໃຊ້ຢູ່ໃນວຽກຂອງເຮົາຫຼືບໍ່? ປັດຈຸບັນ ແລະ ອະນາຄົດເດ ຊິມີໂອກາດໄດ້ໃຊ້ບໍ່? ເຈົ້າ, ສິ່ງທີ່ຮຽນມານີ້ກໍຖືວ່າໄດ້ໃຊ້ນຳ ຕັ້ງແຕ່ ChatGPT ບໍ່ Gemini ທີ່ວ່າໃຊ້ໃນການສ້າງໄອເດຍ ໃນການເສີດຫາຂໍ້ມູນແມ່ນຫັ້ນເນາະ, ແລ້ວກໍມີໂຕການສ້າງຮູບພາບ ໂປສເຕີແມ່ນທີ່ວ່າເຂົ້າກັບໜ້າວຽກ ເພາະວ່າເຮົາເຮັດວຽກກ່ຽວກັບການທ່ອງທ່ຽວ ແລ້ວຈຳເປັນ ເພາະວ່າມີອອກງານແມ່ນເຮົາໄດ້ໃຊ້ໂປສເຕີ ແລ້ວກໍຮູບພາບແມ່ນ ການນຳສະເໜີສະໄລແມ່ນເນາະ, ແລ້ວກໍ Canva ແມ່ນກໍຊ່ວຍໃນການປະກອບເຂົ້າໜ້າວຽກໄດ້ດີຫຼາຍ. ອັນໃດທີ່ວ່າຖືກໃຈທີ່ສຸດທີ່ເຮົາຮຽນມາ? ອັນດຽວເນາະ. ກໍຈະແມ່ນ Canva ແລ້ວກໍການອອກແບບ ສ້າງໂປສເຕີແມ່ນນັ້ນເນາະ. ໂອເຄ ແມ່ນມັກໂຕໃດເນາະ? ໂດຍເນາະ ໃນການຄອດຮຽນ AI ສຳລັບການສື່ສານນີ້ກໍຄືວ່າ ຄືທຸກຄົນຕ້ອງໄດ້ຮູ້ເນາະວ່າຍຸກນີ້ເປັນຍຸກທີ່ວ່າມີການປ່ຽນແປງ ບໍ່ຄືຍຸກແຕ່ກ່ອນໆ. ທຸກຢ່າງມັນຕ້ອງໄດ້ໃຊ້ໃຫ້ວຽກໄວຂຶ້ນ ມັນຕ້ອງໄດ້ມີອຸປະກອນເຂົ້າຊ່ວຍເນາະ. ກໍຄືຄອດນີ້ນີ້ ເຊິ່ງວ່າສຳລັບຂ້າພະເຈົ້າແລ້ວເໝາະສົມທີ່ສຸດ ໃຫ້ເຂົ້າໄປໃນການນຳໃຊ້ວຽກງານໃນປັດຈຸບັນ ແລະ ກໍໃນອະນາຄົດ. ຄືຂ້າພະເຈົ້າເອງຄືຮັບຜິດຊອບວຽກກ່ຽວກັບ HR ເນາະ, ແນ່ນອນຢູ່ແລ້ວວ່າຈະເປັນການວິເຄາະຂໍ້ມູນບໍ່ ການເປັນສ້າງໂປສເຕີຕ່າງໆ ທີ່ວ່າຕ້ອງຮັບ ປະກາດຮັບພະນັກງານ ຫຼືວ່າມີຫຍັງຕ່າງໆນີ້ ຖືວ່າທີ່ຄອດທີ່ຮຽນມານີ້ແມ່ນໄດ້ໃຊ້ເຕັມຮ້ອຍເລີຍເນາະ. ສະນັ້ນແລ້ວ ຄິດວ່າທຸກຄົນ ຖ້າມີໂອກາດໄດ້ເຫັນຄລິບນີ້ ຫຼືວ່າອີ່ຫຍັງກໍຕາມເນາະ, ຢາກໃຫ້ເຊີນຊວນໃຫ້ທຸກຄົນມາຮຽນຢູ່ໃນສູນຂອງພວກເຮົາ. ສູນຂອງພວກເຮົາກໍຄືວ່າສູນ IT ຈິມມີເນາະ, ຈິມມີ IT ຢູ່ບ້ານສາຍນ້ຳເງິນເນາະ. ເຊິ່ງວ່າອາຈານເພິ່ນກໍສອນດີຫຼາຍ, ບົດຮຽນນີ້ສາມາດນຳໄປໃຊ້ໄດ້ເລີຍ, ບໍ່ວ່າແຕ່ໃນຂົງເຂດ HR ຂົງເຂດການປົກຄອງ ຫຼືວ່ານັກແປພາສາອີ່ຫຍັງຕ່າງໆ ກໍເພາະວ່າທີ່ເພິ່ນສອນນີ້ເພິ່ນກໍຊິມີກ່ຽວກັບການແປພາສາ, ການຕັດຕໍ່ ມີຫຍັງຕ່າງໆ ຖືວ່າຄົບຈົບຢູ່ໃນຫຼັກສູດດຽວເນາະເຈົ້າ. ຂອບໃຈຫຼາຍ. ໃນການຮຽນຄອດ AI ນີ້ ໃນອະນາຄົດຊິມີໄດ້ນຳໄປໃຊ້ບໍ່? ແນ່ນອນວ່າມີເນາະ ເພາະນ້ອງມັກສາຍນີ້ຢູ່ແລ້ວ ຊິໄດ້ໄປໃຊ້ແນ່ນອນ ເພາະນີ້ຍັງເປັນຈຸດເລີ່ມຕົ້ນຂອງນ້ອງ ໄດ້ມາຮຽນຄັ້ງແລກ ຊິໄດ້ນຳໄປໃຊ້ຫຼາຍຢ່າງ. ໂອເຄ ໂຕໃດທີ່ວ່າເຮົາຖືກໃຈທີ່ສຸດເນາະ ທີ່ເຮົາຮຽນມາ ເພາະວ່າມັນມີຫຼາຍ? ກ່ຽວກັບການສ້າງໂປສເຕີຫຍັງແດ່ ເຮັດສ້າງຄຳສັ່ງໃຫ້ເປັນວິດີໂອໃຫ້ເວົ້າຫຍັງ. ອໍ Notebook LM ເດ້. ແນ່ນອນນະ ຕັດພາບ ສ້າງພາບ. ໂຕໃດທີ່ວ່າຖືກໃຈທີ່ສຸດເນາະ ສິ່ງທີ່ເຮົາຮຽນມາ ນັບຕັ້ງແຕ່ເລີ່ມຕົ້ນຈົນມາຮອດມື້ນີ້? ມັກການຕັດຮູບ ຕັດພາບເປັນ AI. ໂອ້ ຄຳສັ່ງນະ. ພຣອມເນາະ ພຣອມຄຳສັ່ງ ລະຈະເປັນທາງລັດເນາະ ສ່ວນຫຼາຍຈະເປັນທາງລັດແມ່ນບໍ່ເນາະ? ຈະບໍ່ໄດ້ຮຽນລອງຜິດລອງຖືກເອງວ່າຊັ້ນຊະເນາະ ເດ້ເນາະ ເປັນການເຮັດເລີຍ.